ບາຍດີເດີທຸກຄົນ ສະບາຍດີຢູ່ທີ່ເຊໂປນເນາະ ຢູ່ໂຮງແຮມວຽງໄຊເນາະ. ເຮົາຕອນນີ້ເຮົາກໍໄປຊື້ກັບເຂົ້າເນາະ ເຂົ້າໜຽວ 10 ພັນ ແລ້ວກໍປີ້ງເຄື່ອງໃນໄກ່ເນາະ 10 ພັນຄືກັນ. ເຫັນຜູ້ສາວທຸກຄົນເດ້ ຜູ້ສາວກາຍມາບໍ່ໄດ້ເດ້ ເຊັກອິນພີ່ນ້ອງ. ໂອ້ໂຕ ລົມພັດ ຄົນຊົງຜົມ. ເຮົາກໍຊິເດີນທາງຕໍ່ພີ່ນ້ອງເອີຍ ໄປຊາຍແດນລາວບາວ ຫຼືວ່າຊາຍແດນບ້ານສະຫວັນເນາະ. ຕອນນີ້ເຮົາກໍຊື້ເຂົ້າມາລຽບຮ້ອຍ ເພື່ອອຸ່ນທ້ອງຈັກໜ້ອຍພີ່ນ້ອງເອີຍ. ຍາມມື້ເຊົ້າຕ້ອງມີອາຫານລົງທ້ອງແດ່ຈັກໜ້ອຍພີ່ນ້ອງເອີຍ. ການເດີນທາງຕ້ອງເດີນດ້ວຍ ຫຍັງເຂົາເອີ້ນນະ ກອງທັບຕ້ອງເດີນດ້ວຍທ້ອງເພິ່ນວ່າ. ຄັນບໍ່ກິນກໍບໍ່ໄດ້ພີ່ນ້ອງເອີຍ ທ້ອງວ່າງ ແລ້ວກໍເປັນກະເພາະເນາະ ຄົນເນາະ. ເຮົາກໍ ມື້ຄືນນີ້ກໍມານອນຢູ່ບ້ານພັກຫັ້ນເນາະ ເປັນຫ້ອງເຊົ່າທີ່ບໍລິສັດເພິ່ນເຊົ່າໃຫ້ເນາະ ເປັນຢູ່ຊັ້ນລ່າງເນາະ ຊັ້ນລ່າງ ໜຶ່ງ ສອງ ສາມ ມີສາມຊັ້ນ ນອນຢູ່ຊັ້ນລ່າງເນາະ. ມື້ຄືນນີ້ກໍນອນຢ່າງດີເລີຍພີ່ນ້ອງເອີຍ ດຽວຫຼັບດຽວຕື່ນ ນອນບໍ່ເຕັມອີ່ມປານໃດດອກ. ນອນໂສດໆ ນອນຜູ້ດຽວ ບໍ່ມີຜູ້ສາວມານອນນຳ. ອຸ້ຍ ເວົ້າໄປ ໜຸ່ມໂສດເຮັດຈັ່ງໃດລະເນາະ. ເຮົາກໍຊິເດີນທາງຕໍ່ຊັ້ນຊະ. ທັກທາຍສະບາຍດີເດີທ່ານຜູ້ຊົມສູ່ຄົນ. ອ້າວ ລັອກເສີຍບໍ່ນີ້? ໂອເຄ ອ້າວ ສະພາບລົດລໍ້ຢາງຄືຊິໂອເຄຢູ່. ມັນ ຫົນທາງກະບາງເທື່ອກະຢາກ ທາງຊ່ວງອອກມາເນາະ ແຖວວິລະບູລີອອກມາເຊໂປນກະເປັນຫົນທາງລູກລັງແດ່ ບາງໝ່ອງກະລາດຢາງຢູ່ທຸກຄົນເດີ. ບາງໝ່ອງກະຊິເປັນແບບອຶກກະທຶກ ຈັກຫຼຸມບໍ່ຈັກຫີນນຳເນາະ. ຂັບລົດກໍລະມັດລະວັງ ເວລາໂຕນຫຼວກໂຕນຫຼຸມ ຢ້ານມັນຢຽບຫີນທີ່ມັນເປັນສະຫຼາມ ເປັນແຫຼມໆຫັ້ນນະ ມີຄວາມສ່ຽງຫຼາຍ. ສະນັ້ນເຮົາຕ້ອງຕວດສອບລໍ້ຢາງກ່ອນ ກ່ອນຊິອອກລົດເນາະທຸກຄົນເນາະ. ໂອເຄເດີທຸກຄົນເດີ ມາຮອດນີ້ ບ່າວລອນ Channel ກໍຂໍຈົບຄລິບລົງພຽງເທົ່ານີ້ເນາະ. ເຊັກອິນກ່ອນພີ່ນ້ອງ ໃຫ້ດູພາບບັນຍາກາດ ໂຮງແຮມຫຼູເຕີບສົມຄວນ ຊັ້ນບັກໃຫຍ່. ໂອເຄເນາະທຸກຄົນເນາະ ພົບກັນໃໝ່ຄລິບໜ້າເດີ. ໂຊກໝານນຳລວຍສູ່ທຸກຄົນເນາະ ບາຍບາຍ. ດຽວໄປພໍ້ກັນຢູ່ທີ່ຊາຍແດນລາວບາວ. ໂອເຄ ບາຍບາຍ.